ສະບາຍດີເດີເບິດທຸກຄົນເດີ ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ເຮົາຊິມາກິນຍຳຫອຍນາງລົມ ຍຳເອງກັບມື. ສະຫຼາຍພວງລະແຊັງ ຫຼືວ່າພວງອະງຸ່ນ. ກິນສະຫຼາຍກ່ອນເນາະ. ແຊບ. ຕະກີ້ບໍ່ຮູ້ເນາະ ຊື້ມາລະກິນເລີຍວ່າມັນເຄັມ ວ່າເຄັມໂພດວ່າຊັ້ນ. ດຽວນີ້ລະເຂົາເຈົ້າບອກວ່າ ຊື້ມາລະມາລ້າງກ່ອນ ກະເລີຍບໍ່ເຄັມ ກິນໄດ້ ບໍ່ເຄັມຫຼາຍ. ແຊບ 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 ແຊບ. ມັນຊິມີກິ່ນອອກ ຍັງມີກິ່ນແບບທະເລ ທະເລຢູ່ໃດ໋ ຢູ່ໃນພວງສະຫຼາຍນີ້ນະ. ນີ້ ກ້ອງໂຟກັສຢູ່. ແຊບ. ລືມຜັກຫອມ ເອົາຜັກຫອມກ່ອນ. ມາກິນຕໍ່. ແຊບ. ສະຫຼາຍພວງອະງຸ່ນ ຍົວໆເດີເຈົ້າ. ແຊບ. ກິນຍຳຫອຍນາງລົມ ເຮັດເອງ ເຮັດເອງແຊບເອງ ໃສ່ຍອດກະຖິນຫຼາຍໆ. ຍົວໆ ຍຳຫອຍນາງລົມ. ໂອ້ຍ ເຫ່ຍ. ແຊບ. ບອບບີ້. ແຊບ. ເບິ່ງຫອຍນາງລົມຕິຕຸ້ຍ. ແຊບ. ຜັກ ຫອມປ້ອມ. ຄຳໃຫຍ່ໆ. ຄຳໃຫຍ່ໆ ຄຳໃຫຍ່ໆ ເຢີະໆ. ຄຳໃຫຍ່ໆ. ມາເດີພີ່ນ້ອງເອີຍ ແຊບ ແຊບ. ຈັ່ງເບິ່ງມື້ນີ້ປາກ ມີທັງຍອດກະຖິນ ແລ້ວກະຫົວຫອມ ກິນປາກບໍ່ໃຫ້ເວົ້າເລີຍ. ແຊບ. ເບິດ ກ້ຽງ ໄປ ມາຕໍ່ຍຳ ຍຳຫອຍນາງລົມ ຍຳຫອຍນາງລົມ ແຊບໆ. ເບິ່ງໃສ່ຍອດກະຖິນບັກຫຼາຍໆ. ແຊບ. ນ້ຳຜັກນອກ ປັ່ນເອງ. ແຊບ ນ້ຳຫອຍນາງລົມແຊບ. ຍົວໆ. 4 ໂລ ຫຍັບອອກ. ຕິໂພນ ເຊື່ອງຕິໂພນກ່ອນ. ຫື່ນນຳຫົວຫອມເວີຍ ເຜັດນຳຫົວຫອມ ຫົວຫອມເຜັດແທ້ເຜັດວ່າ ເອົາອອກກ່ອນ. ເຄ່ຍຫົວຫອມອອກ ເຜັດນຳຫົວຫອມ ແຊບ. ຂອບໃຈເດີທີ່ເຂົ້າມາຮັບຊົມເດີ.